ດ້ນີ້ເນາະ ເປັນທັງເຊຟ ເປັນທັງນັກຮ້ອງ ສິນລະປິນ ແລ້ວກະເປັນທັງຜູ້ນຳທ່ຽວ. ແຫມລູກ ຕ້ອງແບບຊັ້ນລະບໍ? ກິນເຕົ້າຫູ້ລ້າງ ສອງອ້າຍນ້ອງເພິ່ນ. ບໍ່ ບັນຍາກາດຍາມເຊົ້າຢູ່ທີ່ຣີສອດກັນເອງ ກັນເອງຣີສອດ ນະຄອນພະນົມເນາະ. ມື້ນີ້ບ່າວແຕງຄຳກະຢູ່ນະຄອນພະນົມເປັນມື້ທີສອງ ນອນຄ້າງຄືນຢູ່ຈຸດນີ້. ໂອ້ ອາກາດສຸດຍອດພີ່ນ້ອງ. ແລ້ວກະສຳລັບຣີສອດແຫ່ງນີ້ ກະຈະເປັນຣີສອດທີ່ລາຄາແບບກັນເອງແຮງຂະໜາດເນາະ ຄືນໜຶ່ງ 400 ບາດ. ພັກເປັນຫຼັງເປັນຫຼັງໄປເລີຍພີ່ນ້ອງ. ເພິ່ນກໍມີຈຳກັດຢູ່ໃດ໋ ມີປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫ້ອງເນາະ ທັງເບິດຂອງເພິ່ນ. ທັກທາຍສະບາຍດີກັນໃນຊ່ວງຍາມເຊົ້າພີ່ນ້ອງ ກັບບັນຍາກາດທີ່ອັນເຢັນ ແລະ ກະແສນສະບາຍຢູ່ທີ່ນະຄອນພະນົມ. ມື້ນີ້ພວກເຮົາຈະເດີນທາງໄປທ່ຽວຫຼາຍໆທີ່ເລີຍພີ່ນ້ອງ. ສຳລັບຈະໄປທ່ຽວບ່ອນໃດແດ່ ດຽວຕິດຕາມນຳກັນ. ດຽວເພິ່ນເຮັດອາຫານເຊົ້າອີ່ຫຍັງກິນເນາະ ມາເບິ່ງ. ໂອ້ ພໍ່ເຖົ້າໃສ່ຊຸດງາມຂະໜາດມື້ນີ້ ໃສ່ເສື້ອງາມ. ບ່າວຕຽງລືມຊ້ຳເສື້ອ ຈັກມັນປະໃສພໍ່ເອີຍ ບໍ່ເຫັນ. ຄືວ່າຊິເອົາມາພ້ອມກັນແຫຼະ. ເພິ່ນປວດຟັນ ເພິ່ນເຈັບແຂ້ວເບິດຄືນ ປາກຈົນໄຂ້ເລີຍ ພໍ່ເຖົ້າກໍໄດ້. ເລີຍທ່ຽວບໍ່ມ່ວນປານໃດ. ໂອ້ ສະບາຍດີ. ອ້າຍໂທນີ້ ໃສ? ນີ້ ອີ່ຫຼ້າ ສະບາຍດີກ່ອນລູກ. ນ້ອງນ້ຳໄປໃສ? ອໍ ໄປພຸ້ນແລ້ວນະ. ພີ່ນ້ອງ ຣີສອດກັນເອງ ກັນເອງຣີສອດເນາະ. ບັນຍາກາດໃນຊ່ວງຍາມເຊົ້າໆ ມື້ນີ້ພວກເຮົາກໍຊິຕຽມເດີນທາງໄປຫຼາຍທີ່ຫຼາຍບ່ອນເລີຍ ແຕ່ວ່າຊິໄປບ່ອນໃດກໍລໍຕິດຕາມເບິ່ງນຳກັນ ຕິດຕາມດູ. ໂອ້ ສຽງນົກຄືຄັກແທ້. ຖ່າຍຮູບກໍບໍ່ມ່ວນລະ ປວດແຂ້ວຢູ່. ອົມຫຍັງເພາະ? ອົມຫຍັງ? ອົມເກືອ ເກືອໃຫ້ເພິ່ນອົມ. ບໍ່ໄດ້ເຈັບຈືດໆໆ ອົມເກືອ. ປ້າ ໂຕມາຢູ່ພີ້ແຕ່ເຊົ້າແທ້ອັນນີ້. ຮະ? ມາຕອນໃດ? ຮະ? ມາຕອນໃດ? ໂອ້ ຍັງນອນຢູ່ ແລ້ວໄອ້ນ້ຳລະມາ. ໂອ້ ຄືມາແຕ່ເຊົ້າແທ້. ໂຕ ຈອງເລີຍເນາະ ໂລຊາເນາະ ຕື່ນມາແລ້ວກໍໄດ້. ຄິດວ່ານ້ຳຂອງບໍ່? ມາດູອາຫານເຊົ້າ. ຕົວນີ້ທຳອາຫານເຊົ້າ. ໂອ້ ນີ້ ກ່ອນອອກເດີນທາງ ເຮົາກໍຈະຕຽມກິນເຂົ້າເຊົ້າພີ່ນ້ອງ. ໂອ້ ຄຸນພີ່ສັດຕີນີ້ເປັນທຸກຢ່າງເລີຍນີ້ເນາະ ເປັນທັງເຊຟ ເປັນທັງນັກຮ້ອງ ສິນລະປິນ ແລ້ວກໍເປັນທັງຜູ້ນຳທ່ຽວ. ແຫມລູກ ຕ້ອງແບບຊັ້ນລະບໍ? ກິນເຕົ້າຫູ້ລ້າງ ສອງອ້າຍນ້ອງເພິ່ນ. ບໍ່ ຈະເສັດແລ້ວ ດຽວເຮົາໄປເລາະເບິ່ງໜ້ອຍໜຶ່ງກ່ອນພີ່ນ້ອງ ຫ້ວຍສົ້ມໂຮງ ດຽວໄປເລາະເບິ່ງກັນ ໄປຖ່າຍຮູບຢູ່ຫ້ວຍສົ້ມໂຮງ. ຄັນມັນຍັງປວດລະບອກເດີພໍ່ ໄປຫາໝໍກັບໄປແວະຄລີນິກແຂ້ວກັນເດ້ ແວະຄລີນິກແຂ້ວກ່ອນກໍໄດ້. ໂອ້ ສຽງຕົວນົກນີ້ຄັກແທ້ເນາະ ນົກອອກໆໆ ອັນນີ້ນະ. ຫ້ວຍສົ້ມໂຮງ ເພິ່ນມາເຮັດເປັນອ່າງເກັບນ້ຳ ໃສ່ຈຸດໃດ ຈຸດໃດຈັ່ງອັນນັ້ນນະ. ເລາະເບິ່ງ ເລາະເບິ່ງກ່ອນ. ປ້າເນາະ ມາແບບ ມາຕົກປາເນາະ ຕົກປາ ແບບຕົກປາ ຄືຊິຄັກ. ຖືໃຫ້ແດ່. ໂອ້ ຝັ່ງນີ້ເດ້. ສະບາຍດີ. ມື້ນີ້ແມ່ນຫຍັງກໍ ຫ້ວຍສົ້ມໂຮງ ຫ້ວຍສົ້ມໂຮງ ຫ້ວຍສົ້ມໂຮງ. ຫ້ວຍ ຄືວ່າໃຫຍ່ປານນີ້ເພິ່ນຍັງເອີ້ນຫ້ວຍເນາະ. ແຕ່ກ່ອນເປັນຫ້ວຍນ້ອຍ ແລ້ວເພິ່ນຕັນເຂື່ອນເດ້ ເພິ່ນຕັນເຂື່ອນກັກນ້ຳໄວ້ໃຊ້ທົ່ວແຖວນີ້ເລີຍ. ມາແຕ່ລະເທື່ອກໍຟ້າວ ບໍ່ໄດ້ແນມເບິ່ງເລີຍ. ເຂົ້າແຕ່ໃນຣີສອດເນາະ. ມື້ນີ້ແຫຼະ ມາພັກຢູ່ນີ້ ກໍເລີຍມີເວລາມາເລາະເບິ່ງພີ່ນ້ອງ. ໄດ້ກິນເຂົ້າຕົ້ມບໍ່ເນາະ? ຜູ້ໃດກໍກິນເຂົ້າຕົ້ມ ຢູ່ງ່າຍໆ ຈັ່ງຢູ່ງ່າຍດີ. ໃສ່ອ້າຍເຂົ້າຕົ້ມເຈົ້າ ເຂົ້າຕົ້ມຕົວໝູຫວາ? ເຂົ້າຕົ້ມໝູ. ເອີ ມາແລ້ວຂອງບ່າວຕຽງ. ນ້ອງນ້ຳເດ້? ນັ້ນເດ້ຂອງນ້ອງນ້ຳນະ ອັນນັ້ນຂອງໄຊ ໂລຊາບໍ? ໄດ້ກິນເຂົ້າໄໝລູກ? ໄປໄດ້ ກິນເຂົ້າເດີ ກິນເຂົ້າ ກິນເຂົ້າກັນ. ໄປພຸ້ນຂອງນາຍ. ມາ ກິນເຂົ້າ ກິນເຂົ້າຕົ້ມ ອຸ່ນທ້ອງດ້ວຍເຂົ້າຕົ້ມ ເຂົ້າຕົ້ມໝູແຊບໆ ແຊບຂະໜາດເລີຍ. ທາງໂຊນພຸ້ນຄືຊິໄດ້ແວະໝໍກັນລະ ພໍ່ເຖົ້າເຈັບແຂ້ວເບິດຄືນເລີຍ. ຊັ້ນເພິ່ນກໍມ່ວນໄດ໋ ມື້ນີ້ເພິ່ນຮູ້ສຶກບໍ່ມ່ວນປານໃດ ປວດຟັນ. ເປັນໃດ ໃສ່ແຊບບໍ່ລູກ? ກະທຽມ ກະທຽມ ແຊບກວ່າກະທຽມອະ. ເອົ້າ ຄືນິຍົມມັນ ລູກໃສ່ຫຍັງອັນນີ້? ຊອດໝາກເລັ່ນ ຊອດ ແມ່ນຫວາ? ເບິ່ງ ຊີມເບິ່ງດູ ຄັນແຊບແລ້ວພໍ່ຈັ່ງໃສ່ນຳ. ຊີມຂອງໃສ່ກ່ອນ ຄັນຊີມຂອງໃສ່ແຊບແຫຼະຈັ່ງໃສ່. ຄືສົ້ມແທ້ ສົ້ມແນວນີ້ແຫຼະ ໃສ່ຫຼາຍໂພດຕິໃສ່ ບໍ່ໄດ້ນະ ສີ່ບ່ວງຊື່ ໆ ປາດໂທ້ ບໍ່ມາ ບໍ່ຮອດດອກ ສີ່ບ່ວງ ບີບໃສ່ ບີບໃສ່ຊື່ ໆ ແຊບ ດຽວຊິຊື້ເອົາເດີນີ້ເດີ ອັນໃດ? ນ້ຳຫອມໄໝ? ໂອ້ ເອີ ເອົາ ຊື້ນຳຄຸນລຸງ ໃຫ້ເພິ່ນຊື້ໃຫ້ຜົວ ເອົານັ້ນ ຊື້ໜົມ ເອີ ນັ້ນນະ. ອ້າ ນ້ອງນ້ຳໄດ້ເງິນອີກລະ ຈ່າຍເງິນໄປເທົ່າໃດກໍຢ່າ ຕົກຖືກມືອ້າຍນ້ຳຕະຫຼອດ ອິດສານ້ອງເດ້ນີ້ ເຫັນບໍ່? ແທ້ພຸ້ນລະ ຕະຫຼອດ ເປັນໃດ ເຄັມບໍ່? ຝາກລູກຊາຍ ລູກຊາຍມັນຊິບໍ່ຕົວະ ແຊບບໍ່ລູກ? ແຊບບໍ່ເຂົ້າຕົ້ມນະ? ຖ້າບໍ່ມີກະທຽມນະ ຖ້າບໍ່ມີກະທຽມເພິ່ນບໍ່ມັກ ກິນຖືກແຕ່ກະທຽມ ກິນໂລດກະທຽມ ກະທຽມຈຽວກິນມັນກໍ ເອົ້າ ໂອ້ ຄົນມັນມັກ ກິນກະທຽມມັນເພີ່ມ ປຸກພະລັງ ເພີ່ມພະລັງບວກ. ຕຽມຕົວອອກເດີນທາງ. ຮະ? ອີ່ພໍ່ຂໍນັ່ງນີ້ໄດ້ບໍ່? ໄດ້. ໂອ້ ຄັກແທ້. ອັດປະຕູຫວາ? ແມ່ຍັງບໍ່ມາ ແມ່ຍັງບໍ່ມາ ຈັກໜ້ອຍແມ່ມາ. ໜີບຄົນ ໜີບຄົນ ໜີບຄົນ. ກຶບ ໂອ້ ໂອ້ ອັດເປັນເສີຍ. ໂອ້ ນ້ອງນ້ຳອັດເປັນເສີຍເດ້. ນ້ອງນ້ຳອັດເປັນ. ນ້ອງນ້ຳອັດເປັນເດີ ຄົນເກັ່ງ. ບັນຍາກາດຕຽມຕົວອອກເດີນທາງພີ່ນ້ອງ ກະເປົ້າໝາຍຂອງພວກເຮົາກໍຄືຄຳຊະໂນດເນາະພີ່ນ້ອງເນາະ. ອ້າວ ເປົ້າໝາຍຂອງພວກເຮົາຄືຄຳຊະໂນດ. ກໍຕ້ອງຂໍຂອບພະຄຸນຄຸນລຸງທາຕີທີ່ພາທ່ຽວໃນມື້ນີ້ເດີ. ຈາກນະຄອນໄປຄຳຊະໂນດນີ້ກໍໄກເຕີບສົມຄວນເລີຍ ເກືອບ 200 ກິໂລແມັດເນາະ. 200 200 ກິໂລແມັດ. Yes ໄກບໍ່? ໄກ. ໄກແຮງແມ່ນບໍ່? ໂອ້ ໄກແທ້ ໄກແທ້. ເຮືອນກະ ແມ່ມາແລ້ວ. ແມ່ ເອລາຊິອັດປະຕູເອງ ແມ່ ແມ່ ແມ່. ເພິ່ນຢາກອັດປະຕູ ເພິ່ນນະຢາກອັດເອງ ຢາກຂຶ້ນແມ່ນະແມ່. ໜີບ ໜີບ ໜີບຄົນ ໜີບຄົນ. ຮຽບຮ້ອຍ ໄປ ບາດນີ້ຕຽມຕົວອອກເດີນທາງ. ເຕີມແລ້ວ. ໂອ້ຍ ໃສ່ເຂັມຂັດນິລະໄພແລ້ວບໍ່ນີ້? ໂອ້ ນ້ອງນ້ຳ ໂອ້ ໄປນັ່ງຜູ້ດຽວອີກ ສະບາຍມາກ ສະບາຍທີ່ສຸດເລີຍ. ໄອ້ນ້ຳໄປໃສບໍ່ໄດ້. ໄປໃສບໍ່ໄດ້ເລີຍຫວາ? ໄປ ບາດນີ້ມາ ຕຽມຕົວອອກເດີນທາງ. ອອກເດີນທາງ ເອົ້າ ເອົ້າ ມາຫຍັງອີກບາດນີ້? ມາຫາແມ່. ໃສ ໃສວ່ານັ່ງຜູ້ດຽວໄດ້ ຂັດເຂັມຂັດນິລະໄພເອງອີກ ກັບມາຫາແມ່ລະບາດນີ້. ແມ່ຊິໄປເອົາອັນນີ້ ໄປ ຕາໄປນັ່ງຢູ່ນະ. ຮ້ອນບໍ່? ໂອ້ຍ ໂອ້ ຮ້ອນຕົວນີ້ນະ. ນັ່ງໃກ້ພໍ່ເຖົ້າເພິ່ນ. ຢາກຫຼິ້ນພັດ ເພິ່ນວ່າຮ້ອນ ເພິ່ນຢາກຫຼິ້ນພັດ. ເສັ້ນທາງພີ່ນ້ອງ ຖະໜົນຫົນທາງມັນກໍ ແຕ່ວ່າແລ່ນສະດວກສະບາຍນະ. ເສັ້ນທາງເສັ້ນນີ້ນີ້ໄປໃສແດ່ນີ້ພີ່? ໄປຮອດເຂດ ໄປຮອດປາກໃຕ້. ເອົາຕອນບ່າວຕ້ອມພາມານີ້ ບໍ່ໄດ້ມາທາງນີ້ບໍ່? ຮະ? ສ່ວນຫຼາຍຫາ ເສັ້ນໃໝ່ສາຍມຸກມາ. ພວກເຮົາເສັ້ນໄປອອກມຸກບໍ່ນີ້? ບໍ່ ເສັ້ນມຸກມັນຈະມີອີກເສັ້ນໜຶ່ງ. ໄປມາທາງມຸກສ່ວນຫຼາຍນະ. ແມ່ນບໍ່? ຈະບໍ່ໄດ້ມາທາງນີ້. ຖະໜົນສາຍໃໝ່ບໍ່ຄ່ອຍມີປ້ຳນ້ຳມັນນະ ຖະໜົນເສັ້ນນັ້ນ. ເພາະວ່າເພິ່ນນະເຕີມແຕ່ກາດເດ້. ເພິ່ນລະເລັງໃສ່ກາດຢູ່ມຸກດາຫານຫັ້ນ ລະໄປແຍກຢູ່ໂຄລາດນະ ຕອນມາເທື່ອຫັ້ນ. ແຍກ ໂຄລາດ ແຍກຕົກບ້ານໄທແມ່ນບໍ່? ແມ່ນ. ໃຊ່ໄໝ ໃຊ່ໄໝວະ? ແມ່ນ. ສາຍມຸກອະ ສາຍມຸກ ເຕະລົງຢາງຕະຫຼາດ ຈະເຂົ້າ ພໍ່ເຖົ້າ ເຂົ້າມາເລິກສ່ຳນີ້ລະແມ່ນ ຖືວ່າມາເຫັນສ່ຳນີ້ລະເທື່ອທຳອິດເນາະພໍ່ເນາະ. ເພິ່ນວ່າຕ້ອງໃຫ້ໄປເບິ່ງເພິ່ນ ເບິ່ງເຮົາ ແລ້ວກໍໃຫ້ເບິ່ງເພິ່ນນຳ ຈັ່ງໄດ້ຮູ້ວ່າເພິ່ນໄປຮອດໃສລະ ພັດທະນາຮອດໃສລະ ວ່າຊີ້ນະ. ວ່າມາຕັ້ງແຕ່ 24 ຫຍັງ ບ້ານເມືອງເພິ່ນພັດທະນາສ້າງສາໄປເບິ່ງ 24 ຫຍັງທີ່ວ່າມາ ກໍຫຼາຍໆອັນນັ້ນແຫຼະ. ເປັນຕາເບິ່ງ. ຕອນທີ່ພໍ່ມາຂາຍນ້ຳເຜິ້ງອະ ປີຫຍັງກໍ? ປີ 1982 83 ນັ້ນແຫຼະ. 1983 40 ກວ່າປີແລ້ວ 42 ປີຍ້ອນຫຼັງ. ມາກໍບໍ່ທັນໄດ້ມີຫຼາຍເດ້ ແຕ່ຕອນນັ້ນລົດກະມີອັນນ່າ ລົດສາມລໍ້ນະ ສາມລໍ້ຖີບນະ. ສາມລໍ້ຖີບເນາະ. ແຕ່ກ່ອນນະ ຈ້າງແຕ່ລົດນັ້ນລະບໍ່ ຍັງຫັນໄປກໍໄດ້. ມາຮອດແຕ່ ບໍ່ໄດ້ເຂົ້າຮອດຕະຫຼາດນະຄອນຊ້ຳ. ໄປແລ້ວ ຈຸດສາລະວັດເຂົາຈະຈັບເລີຍນີ້. ຈຸດຊຸມຊົນລະເພິ່ນຊິເຮັດເປັນບັນໄດທາງຍ່າງ ເປັນສະພານລອຍຂ້າມທາງ ບໍ່ໃຫ້ຍ່າງ ບໍ່ຊີ້ນະ ບໍ່ໃຫ້ຍ່າງຂ້າມທາງ ຢ້ານລົດ ເພາະເຂົາໃຊ້ຄວາມໄວເດ້. ໄດ້ລູກ. ຕອນນີ້ກິໂລເທົ່າໃດລະ? ຮະ? ກິໂລ ກິໂລເທົ່າໃດ? 20 ກິໂລແລ້ວລູກ. ບາງບ່ອນນີ້ ເວລາທີ່ເຮົາຈະລ້ຽວລົດກັບນີ້ນະ ບໍ່ໄດ້ລ້ຽວຂ້າມໄປຊີ້ໃດ໋. ຖ້າວ່າຢູ່ເມືອງໃຫຍ່ໆ ເຂົາເຈົ້າຈະເຮັດລົງພື້ນ ຫຼືຂຶ້ນເທິງ ເປັນທາງກັບລົດ ເປັນວົງມົນເນາະ. ແມ່ນ ຍົກຕົວຢ່າງວ່າ ໃກ້ຊິຮອດບ່ອນກັບລົດນີ້ ເພິ່ນກະຈະເຮັດຄ້າຍໆຂົວຂຶ້ນໃຫ້ແລ່ນຊື້ເນາະ ແລ້ວກະລົດຈະລ້ຽວຈະຕ້ອງຕີຊ້າຍ ແລ້ວກະລົງລຸ່ມ ແລ້ວກະກັບລົດໄດ້ ຈັ່ງຊີ້ນະ. ມັນລະບໍ່ສວນທາງ ແລ່ນໄປທຳມະດາເລີຍ. ແມ່ນ ແຕ່ວ່າໄປທາງກັບລະກັບເອງ. ແມ່ນ ອັນນັ້ນຖາມແມ່ເດີ. ແມ່ເທົ່າໃດ? ອັນໃດ? ຈັກກິໂລແລ້ວ? ກິໂລແມັດ ຄວາມໄວບໍ່? ກິໂລແມັດ ຄວາມໄວບໍ່? ມາໄດ້ຈັກກິໂລແລ້ວ? ຫຼາຍກິໂລ. ແມ່ນ ນັ່ງຊະ ນັ່ງຊະ ນັ່ງຢູ່ ໃຜຊິເຮັດແນວນັ້ນ? ໄປນັ່ງຢູ່ ນັ່ງຫຼິ້ນພັດຢູ່ໄຫມ? ນັ່ງໃສ່ເຂັມຂັດໄວ້. ໄປ ດຽວເຮົາເດີນທາງ ເປົ້າໝາຍຂອງພວກເຮົາຍັງຍາວໄກ. ເງິນຫຼາຍຈະມາ ງົບສ້າງທາງເຍອະ ເຮັດໃໝ່ອີກ. ໄປເຮັດຝັ່ງລາວນີ້ນະເນາະ ເອົາໄປເຮັດທາງນັ້ນແດ່. ເພິ່ນຂະຫຍາຍອອກອີກໄດ້ບາງເສັ້ນນະ. ໄດ້ກວ່າ ຄືມາທາງຝັ່ງໄທນີ້ ຄວາມສະບາຍຄືທາງມັນບໍ່ສວນເລນ. ລົດເສັ້ນທາງ ເທປູນກ່ອນເນາະ. ເຮັດແລ້ວ ນ້ຳກໍຍັງເຫັນເນາະ ນ້ຳ ເສັ້ນທາງເຂົ້າກຸງເທບອະ ເສັ້ນ ທາງຢູ່ລາວຄັບ ຄັນມັນລຽບແບບທາງເກດຈັ່ງຊີ້ກໍໄຄແດ່ ກໍໄປໄດ້ເລັວຢູ່. ແມ່ນລະ ຕ້ອງຂີ່ລົດຈັກນະ ໄປໂລດ ໄປຫາເຮົາລະມີແຕ່ເອົາມໍໄຊຢ່າງດຽວໄປ. ມີພື້ນທີ່ກວ້າງຫຼາຍ ງ່າຍໆ ມັນບໍ່ຕ້ອງ ມັນຫຼົບຫຼຸມ ມັນບໍ່ຕ້ອງຫຼົບ ມັນຫຼົບຫຼຸມສະບາຍ ຫຼົບຫຼຸມມັນກໍຫຼົບຄັກ ຫຼົບງ່າຍ. ເສັ້ນທາງກໍຍັງດີໆຢູ່ເດ້ ແຕ່ເພິ່ນຮັກສ້າງໃໝ່ເນາະ ແບບມັນຮອດກຳນົດງົບປະມານອອກແລ້ວ ບໍ່ເພກໍຕ້ອງໄດ້ມ້າງ. ມີຫຼຸມ ເປັນຫຍັງກໍລູກ? ບໍ່ມີຫຼຸມ ບໍ່ມີຫຼຸມ. ນ້ອງນ້ຳເອີຍ ມັກບໍ່ຖະໜົນນີ້? ມັກ ຄັກບໍ່? ມັກບໍ່? ມັກ ມັກຖະໜົນແບບນີ້ບໍ່? ເຫັນບໍ່ພໍ່? ຄັນຖະໜົນບ້ານເຮົາເນາະ ຄັນຄົນຢາກອອກໄປຊື້ຂອງຫັ້ນນະ ເຂົາເຈົ້າຊິແວະຊ້າຍສຸດເລີຍ ຈະຈອດລົດຊື້ຂອງຊື້ເຄື່ອງອີ່ຫຍັງ ຢາກພັກລົດອີ່ຫຍັງ ຈະຕ້ອງໄດ້ອອກໄປເລນນັ້ນ ເລນຊ້າຍສຸດພຸ້ນຊິມີ ຫຼັງຈາກເຮັດພາລະກິດຕົວເອງ. ແມ່ນ ບ່າວຕຽງແຕ່ກ່ອນນັ້ນ ແມ່ນ ເຫັນບ່າວຕຽງມາກັບບ່າວຕ້ອມທີ່ວ່າມາໄອ້ເບິ່ງຫົວແຮ່ໄອ້ດາວຢູ່ທີ່ທ່າແຮ່ ແມ່ນ ແມ່ນໆ ຄືວ່າຢູ່ທ່າແຮ່ແຫຼະ ນີ້ແຫຼະ ຢູ່ທ່າແຮ່ ໃສ່ທ່າແຮ່ ໂອ້ຍ ທ່າແຮ່ກໍເລີຍໄປ ແຕ່ວ່າທີ່ວ່າຄືຊິບໍ່ເຄີຍມາເສັ້ນ ບ່ອນອັນ ບໍ່ ວັດສາສະໜາຄຣິດ ຫົວແຮ່ດາວ. ອໍ ແບບວ່າ ອັນຖະໜົນຕົວນີ້ລະ ແບບວ່າເພິ່ນແລ່ນໄປເລີຍເນາະ ເພິ່ນບໍ່ໄດ້ຈອດເນາະ. ບໍ່ ແຕ່ວ່າຄັນຢາກແວະຊື້ນັ້ນຊື້ນີ້ ຄືເຂົ້າຊ້າຍຢ່າງດຽວ ມີເລນຕ່າງຫາກ ເລນນອກ ມີເລນຕ່າງຫາກ ເລນ ເດີນທາງເລີຍ ເລນຂ້າງນອກບາງໝ່ອງເຂົາກໍສວນທາງກັນໄດ້ເດ້. ເພິ່ນເຮັດ ໂອ້ ເລນນອກມັນກໍກວ້າງ. ແຕ່ຍັງເປັນຈັງຫວັດໃດນີ້ພີ່? ຈັງຫວັດສະກົນນະຄອນ ສະກົນນະຄອນແລ້ວເນາະ ເຫັນບໍ່? ອັນນີ້ເປັນ ໄຟແດງ ໄຟແດງນີ້ຊິຕ້ອງເບິ່ງລູກສອນຢ່າງດຽວ. ບາງເທື່ອເລນທີ່ເຮົາໄປນີ້ ລູກສອນແດງ ກໍຕ້ອງໄດ້ຢຸດ ຕ້ອງເບິ່ງລູກສອນຂອງເລນເຮົາ. ງເທື່ອບໍ່ເຂົ້າໃຈເດ້ເນາະ. ເອີ ມາໃໝ່ໆນີ້ຫຼົງແລ້ວ. ເອົ້າ ຕອນເຈົ້າໄປສະກົນນະຄອນບໍ່ໄດ້ມາເສັ້ນນີ້ບໍ່? ບໍ່. ໄກຄືເກົ່າ. ໄປເສັ້ນໃດ? ໄປພຸ້ນ ໄປເສັ້ນມຸກດາຫານ. ເອີ ມາສະກົນມາຕົວນີ້ແລ້ວ ເສັ້ນນີ້ແລ້ວ. ເສັ້ນນີ້ ມາ ໄອ້ແຂກມາເສັ້ນນີ້ ໄປທາງອັນ ທາງມຸກດາຫານນະ ມັນມີເສັ້ນຕົວໜຶ່ງອັນ ງາມເນາະ. ຕົງສຸດທາງ. ເອີ ບ່ອນນັ້ນທີ່ວ່າບໍ່ມີບ້ານຄົນຫັ້ນນະ ເຂົາເອີ້ນອີ່ຫຍັງເກາະ ເສັ້ນນະງາມແຮງ. ມັນມີບ້ານຄົນ ມີແຕ່ປ່າ ມີແຕ່ນາ ມີແຕ່ປ່າ. ໂອ້ ເບິ່ງທາງຜູ້ງາມບໍ່? ເຫັນບໍ່? ເວລາຄົນຈະຂ້າມທາງອະ ເພິ່ນຕ້ອງໄຕ່ສະພານລອຍ ເຫັນບໍ່? ບໍ່ ເພິ່ນຢ້ານລົດທຳຄວາມເລັວເດ້. ເອີ ເຂົາຈະເຮັດເປັນຈຸດເປັນຈຸດເນາະ. ສ່ວນຫຼາຍຈຸດຊຸມຊົນ. ໄປສະບາຍ ຄົນຂ້າມໄປຂ້າມມາສະບາຍ. ເອີ ດີແລ້ວ ຖະໜົນເສັ້ນນີ້ຍັງ ເວລາກັບລົດຍັງກັບທາງພື້ນ ກັບຕາມທາງແບບຊີ້ນະ. ຖ້າເຂົ້າໄປໃນເມືອງໃຫຍ່ໆນີ້ ຄັນຊິກັບລົດນີ້ຕ້ອງມຸດລົງ ເພິ່ນຈະເຮັດທາງຕ່ຳລົງ. ບໍ່ໄດ້ຕ້ອງຈອດລໍກັນນະ ເອົາລົດໄປຊື່ກໍແມ່ນໄປເລື້ອຍໆ ແຕ່ລົດຈະກັບກໍຕ້ອງອີກແບບໜຶ່ງ ລົງພື້ນ. ອັນນີ້ເພິ່ນກໍກັບນີ້ ແຕ່ມັນມີສອງຊັ້ນນະ ມັນຄືບິກຫຍັງ? ກໍສະດວກເນາະ ຊິກັບລົດກໍແມ່ນຕີເຂົ້າຂົວເລີຍນະ. ເອີ ລົດທີ່ແລ່ນໄປຊື່ກໍບໍ່ຕ້ອງມາສົນໃຈ ກໍໄປຕົງໄປເລີຍ. ໝອກບໍ່ທາງໜ້ານີ້? ຝົນ ຝົນ ພາຍຸເຂົ້າເດ້ ພາຍຸເຂົ້າຫວຽດນາມນະ ພາຍຸເຂົ້າຫວຽດ ເຂົ້າຫວຽດ ແລ້ວກໍມາສົ່ງຜົນມາຮອດໄທ. ບັນຍາກາດພີ່ນ້ອງ ຮອດໃສແລ້ວກ່ອນນີ້? ສະກົນນະຄອນ ສະກົນນະຄອນແລ້ວ. ເມື່ອກີ້ໃນທາງແວ່ເຂົ້າສະໜາມບິນ ຢູ່ທາງເມືອງໄຊ. ເອີ ສະໜາມບິນສະກົນ. ແມ່ນ ອັນນີ້ຄ້າຍທະຫານສະກົນ. ສະໜາມບິນສະກົນນະຄອນນີ້ຊິໃຫຍ່ກວ່ານະຄອນພະນົມເນາະ. ບໍ່ເທົ່ານະຄອນ ບໍ່ເທົ່ານະຄອນບໍ່? ສ່ວນໃຫຍ່ກໍໄປທາງ ອອກຈາກກຸງເທບນີ້ໄປນະຄອນພະນົມພຸ້ນໃດ໋. ໄປທາງກຸງເທບແລ້ວບໍ່? ກຸງເທບມານະຄອນ. ແບບອັນນີ້ເຂົາກໍທາສີໃໝ່ເນາະ ເປັນຄືເປັນບໍ່ງາມ. ລ້ຽວຊ້າຍ ລ້ຽວຂວາ ລ້ຽວຊ້າຍສະກົນ ລ້ຽວຊ້າຍສະກົນ ໄປຕໍ່ກາລະສິນ ລ້ຽວຂວາອຸດອນ. ອຸດອນທານີ. ລູກເບິ່ງແມ ນີ້ຮອດໃສແລ້ວນີ້ ເບິ່ງດູ ຮອດ ໃກ້ຊິໄປອຸດອນແລ້ວບັດນີ້ນະ. ເຫັນບໍ່ ອຸດອນຂອນແກ່ນ ເຫັນບໍ່? ຄືບໍ່ ບ້ານດອນຂອນແກ່ນເຮົາ ເຫັນບໍ່ລູກ? ຢາກເລົ່າບາງສູດບາງໃດບັດນີ້ ຍັງບໍ່ຈົບສູດ ຍັງບໍ່ຈົບສູດຄູນຢູ່ບໍ່? ເອີ ເປີດດອກໄມ້ ເທນ້ຳຢູ່ນີ້ເດີ. ເອົາທາງກັບແມ່ຊິ. ຄຽດແມ່ນີ້ແຫຼະ ເມືອງ ສວນສັດຢູ່ເຂົາສວນກວາງ. ຍັງບໍ່ສູດບາງເຈັດບໍ່? ເລົ່າຊະ ເລົ່າຊະໄປ ບໍ່ໄດ້ເລົ່າແລ້ວບໍ່ແລ້ວ. ນີ້ເຂົ້າສະກົນນະຄອນເສັ້ນນີ້ 717 ຕົງໄປກາລະສິນ ເຂົ້າກາລະສິນ ບ້ານເຂີຍມຸກເຟືອງເດ້ ກາລະສິນ ດິນແດນມັກມ່ວນ. ເບິ່ງຫຍັງ ໄປເບິ່ງຫຍັງ ເບິ່ງ ອໍ ນ້ອງນ້ຳເບິ່ງດູ ໂອ້ຍ ນ້ອງນ້ຳມານັ່ງນຳແມ່ພີ້ ນ້ອງນ້ຳ. ອັນນັ້ນແພະ ບໍ່ ແກະຂາວໆນັ້ນ ເພິ່ນຕົກແຕ່ງເມືອງງາມ ມີແກະເນາະ ມີກະຕ່າຍ ມີໝ້າ. ໂອ້ຍ ໃຫ້ແມ່ເຮັດເອົາໄດ້ຕົວນັ້ນ. ໄລສົມມຸດມັນເປັນແລ້ວຊັ້ນ. 907 ວະ 717 72 14 73 21 74 28 75 35 76 54 77 49 78 56 79 63 70 70 ໄດ້ແລ້ວບໍ່ບາດນີ້? ໄດ້. ນີ້ນ້ອງນ້ຳເຫັນບໍ່? ເບິ່ງດູນ້ອງນ້ຳ ໂອ້ ງາມແທ້ນ້ອງນ້ຳ. ແປດບາດນີ້ ອາກາດນີ້ເນາະ ຝົນຕົກ ຕົກພາຍຸເຂົ້າ. ເມືອງສະກົນ. 76 ເທົ່າໃດ? ພໍ່ໃຫຍ່ບໍ່ໄດ້ເຂົ້າມາໄກເພິ່ນຈັກເທື່ອບໍ່ພໍ່ໃຫຍ່? ແມ່ເລົ່າບໍ່ຖືກວ່າ 78 ພໍ່ໃຫຍ່ລາວບໍ່ເຄີຍເຂົ້າມາໄກປານນີ້. 76 42 ບໍ່ 76 42 ບໍ່? ຫຼາຍຫຼັງຢູ່. ຈົ່ງພື້ນທີ່ໃຫ້ມັນສະດວກສະບາຍເດ້ ເສັ້ນທາງ ຄູ່ກັນ ຄູ່ກັນນັ້ນ ທາງສອງເລນນີ້ກໍບໍ່ທຳມະດາພຸ້ນ ແນມໄປຈົນບໍ່ເຫັນກັນນະ ປູກຕົ້ນໄມ້ໃສ່ ແຕ່ລະເສັ້ນການອອກແບບກໍບໍ່ຄືກັນເນາະ. ແມ່ນ. ງາມໄປຄົນລະແບບ. ຄວັກມາປູກຕົ້ນໄມ້ໃສ່. ແລ່ນກໍບໍ່ໄດ້ຢ້ານເລີຍວ່າຊິມີລົດສວນທາງກັບມາ. ແມ່ນລະວັງແທ້ນັ້ນເນາະ. ຄົນລະ ມີແຕ່ເຫງົານອນນັ້ນແຫຼະ ລົດຢູ່ເມືອງໄທ ລະວັງແຕ່ຕົວເອງ. ເຫງົານອນອີ່ຫຼີຫັ້ນແຫຼ້ວ. ແລ່ນນະ ມັນບໍ່ຕື່ນເຕັ້ນເນາະ ແມ່ນບໍ່? ແມ່ນ ຢູ່ບ້ານເຮົານີ້ ໂອ້ຍ ຄັກແລ້ວ ນອນບໍ່ໄດ້ດອກ. ຕຶກຕັກ ຕຶກຕັກ ຕັກຕັກ. ມີແຕ່ບ່າວສຸກນອນຫຼັບອະ ບ່າວສຸກນີ້ຂຸມສ່ຳໃດກໍນອນໄດ້. ຍາມຕົກຂຸມບໍ່ຫົວຟັນ ຫົວຮ້ອນ ຫົວຟາດກະຈົກ. ເອົາໄປກັບບ່າວຕ້ອມເນາະ ໄປກັບບ່າວຕ້ອມອະ ແລ່ນ ແລ່ນ ແລ່ນລົດໄປ ມັນນີ້ໄປໜ້າ ມາເບິ່ງເຂັມໄມ້ ອ້າວ 120 ລະ ໄດ້ຜ່ອນລະ ຢ້ານລະ ວ່າມັນບໍ່ຮູ້ໂຕເລີຍເດ້ ຄວາມໄວມັນເພີ່ມຂຶ້ນ. ທາງດີ ທາງດີ ຂຶ້ນທາງດ່ວນແຮງຄັກ. ລົດຈະໄດ້ສູດ ທາງດ່ວນສາຍຫຍັງເກາະ ຄຸນເວ ໄປ ສາຍເອເຊຍບໍ່? ສາຍໄປບາງນາ ຕາກ ໄປພັດທະຍາບໍ່? ເພິ່ນຈາກອີສານເຮົາເຂົ້າໄປກຸງເທບນະ ເພິ່ນຍັງເປີດທົດລອງນະ. ອໍ M6 ບໍ່? M6 ບໍ່? M6. ເພິ່ນຍັງບໍ່ທັນໄດ້ເກັບເງິນ. ເພິ່ນເປີດໃຊ້ເຖິງໂຄລາດນະ. ຈາກປາກຊ່ອງ ລົງປາກຊ່ອງ. ຄັກຂະໜາດເລີຍ ອາກາດ. ເບິ່ງເດີ ຈັກໜ້ອຍເມືອເລົ່າປັນໝູ່ຟັງບໍ່ໄດ້ເດີເນາະ. ຈັກໜ້ອຍໝູ່ຖາມວ່າໄປໄທຫັ້ນນະ ຖາມຕອບເຂົາບໍ່ຮູ້ເລື່ອງເດ້. ຕອບບໍ່ຮູ້ເລື່ອງໃດ. ເບິ່ງແດ່ແຫຼະທາງບ້ານ. ທາງເຮັດເສົາໄຟເຮັດຫຍ້າເຮັດເຮືອນ ເຮັດເສັ້ນຂີດຕາມທາງ. ເຫັນຢູ່ຢ່າງໜຶ່ງແມ່ ແມ່ ເຫັນຢູ່ຢ່າງໜຶ່ງແມ່ ຈຳທາງຢູ່ນະ ເຫັນຄູບ້ານເຮົາ ເຫັນຄູບ້ານເຮົາ. ເຫັນບໍ່ ບ່ອນຊິກັບລົດນະ ເພິ່ນຊິມີທາງອີກເລນໜຶ່ງໃຫ້ຕີເຂົ້າໄປ. ເພິ່ນຊິບໍ່ໄດ້ໃຫ້ມາລໍຢູ່ເລນທີ່ແລ່ນຕົງຫັ້ນນະ ມັນຈະມີເລນຕ່າງຫາກອີກ. ເປີດທາງບ່ຽງ. ເພິ່ນເຮັດທາງບ່ຽງອອກໄປ ບ່ຽງຂວາ ແລ້ວກໍລ້ຽວ ກັບລົດ. ຕ້ອງໃສ່ສີເມືອງຫຍັງ? ໂຢ ໄດ້ມາແລ່ນທາງດີເນາະ ກໍຂໍຢຽບເຕັມ ຂໍຢຽບເຕັມຕີນຈັກບາດໜຶ່ງກ່ອນ. ຖະໜົນຢູ່ວຽງກໍຊິດີຢູ່ນະ. ສ່ວນຫຼາຍເຂົາເຈົ້າກໍມາແລ່ນສາຍນີ້ແຫຼະເນາະ. ຢາກໄດ້ ຖ້າມາຈາກທາງ ທາງໃຕ້ ທາງອັດຕະປື ທາງຫຍັງຊີ້ເນາະ. ເຂົາກໍຊິເຂົ້າເສັ້ນອຸບົນ ແລ້ວກໍແລ່ນມາຮອດນະຄອນ ໄປໜອງຄາຍ. ໃຜຊິໄປວຽງ ມັນໄປຂ້າມມາທາງນັ້ນໝົດ ມາແລ່ນເສັ້ນນີ້ໝົດ. ອໍ ມັນໄກເດ້. ແລ່ນລົດຈາກ ແມ່ນ ໆ ມີຮູບຕິດອີກ ອັດຕະປືມາຮອດວຽງຈັນ ເປັນມື້ພຸ້ນແລ້ວ ຄັນແລ່ນຢູ່ພຸ້ນນະ ຈາກອັດຕະປືຂຶ້ນໄປວຽງ. ຄັກບໍ່? ຂອງກິນຫຼາຍແຮງ. ໃສ? ໂອ້ ມັນຄືຄົນລະຄົນເລີຍວ່າກັບມື້ກີ້ນີ້ນະ. ຢູ່ລາວມັນບໍ່ມີ ແຕ່ຢູ່ໄທມີ. ແມ່ນບໍ່? ແຊບ. ໂອ້ ອັນໃດກໍແຊບເບິດແຫຼະເນາະ. ແຊບເວີຍ. ມັນມີບ່ວງບໍ່? ບ່ວງ ບ່ວງນ້ຳ ບ່ວງກະ ບໍ່ຮອດໃສ ອອກຢູ່ເດ້. ບໍ່ທັນຮອດໃສ ວ່າແຕ່ເຫັນເຊເວັ່ນລະແມ່ນເອົາແລ້ວ. ເຊເວັ່ນຢູ່ເມືອງໄທນີ້ຊິບໍ່ວ່າແລ້ວ. ໂອ້ ມັນມີຢູ່ຊຸໝ່ອງ. ເຊເວັ່ນຝັ່ງພຸ້ນນະ ກະມີຢູ່ແມ່ນບໍ່? ກະມີ ແຕ່ວ່າແຂວງໜຶ່ງມີອັນໜຶ່ງ. ມີບໍ່ທັນຫຼາຍ ມີບໍ່ທັນຫຼາຍ. ປ້ຳນ້ຳມັນ.